າບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍເນາະ. ຄືວັນນີ້ນະ ເຮົາມາເຂົ້າປ່າກັນ, ເຮົາມາຫາເຫັດຊະນິດໜຶ່ງ ຄືເຂົາເອີ້ນວ່າເຫັດແດງເນາະ, ເຫັດແດງ ສີມັນຈະເປັນແດງໆເລີຍ ເພາະວ່າຊ່ວງໜ້າຝົນແບບນີ້ມັນຈະມີເຫັດແດງອອກເນາະ. ຄືລາຄາມັນກໍໂຄດແພງເລີຍ ໂຄດແພງອີ່ຫຼີເນາະ. ມັນໜ້າຈະເປັນເຫັດທີ່ມີລາຄາແພງອັນດັບສອງມັ້ງ. ມັນຈະມີເຫັດຊະນິດໜຶ່ງທີ່ແບບເປັນກ້ອນໆຢູ່ໃຕ້ດິນເນາະ ແບບຢູ່ທີ່ອີຕາລີບໍນະ ແມ່ນລະ ອີຕາລີ. ມັນຈະມີເນາະ ເຂົາເອົາໝາໄປຫາ ເອົາໝາໄປດົມໆໆເອົາ ແລ້ວກໍໄປຫາເນາະ ມັນເປັນກ້ອນເນາະ ແບບໂລໜຶ່ງເປັນແສນບາດເນາະ ໂຕນັ້ນເນາະ ມັນຈະແພງ. ແຕ່ໂຕນີ້ມັນກໍບໍ່ຄ່ອຍແພງປານໃດດອກ ປະມານໂລໜຶ່ງ ໂລທີ່ເຂົາເອົາໄປແຫ້ງປະມານ 800-900 ຢວນເນາະ 900 ຢວນກໍປະມານ 2-3,000 4,000 ບາດນັ້ນແຫຼະ. ໂຕນີ້ເຮົາໄປຫາກັນ. ຝົນຕົກພີ່ນ້ອງເອີຍ ຝົນຕົກ. ຄືເວລາເຂົ້າປ່າຄັ້ງໜຶ່ງເນາະ ເຮົາ ອັນໃດທີ່ເປັນອາຫານ ຫຼືວ່າອັນໃດທີ່ຄົນເຮົາກິນນັ້ນ ເຮົາຈະເອົາໄປໝົດນະ ເຮົາບໍ່ເລືອກວ່າຊິເອົາອັນນີ້ອັນນັ້ນ ໄປໝົດທຸກຢ່າງ. ບໍ່ຮູ້ວ່າມັນເປັນຫຍັງ ເປັນຮູແມ່ນຫຍັງເນາະ. ຄືຊິ ບໍ່ຮູ້ວ່າມັນເປັນໂຕອີ່ຫຍັງເນາະ. ຕອນນີ້ເຮົາກໍຫາເຫັດມາໄດ້ຫຼາຍຊົ່ວໂມງເຕີບແລ້ວທຸກຄົນນະ ຍັງບໍ່ໄດ້. ຄືຕອນນີ້ເຮົາເຫັນໝາກໄຟເນາະທຸກຄົນ ບໍ່ຮູ້ວ່າມັນສຸກແລ້ວບໍ່. ຖ້າຜູ້ໃດໄດ້ເບິ່ງຄລິບກ່ອນໆ ປະມານ 1 ເດືອນທີ່ແລ້ວເນາະ ຈະໄດ້ເຫັນເນາະ. ຕອນນັ້ນຍັງໂຕອັນນັ້ນ ໝາກມັນຍັງອ່ອນໆຢູ່ເລີຍ ຕອນນີ້ມັນໜ້າຈະສຸກແລ້ວແຫຼະ. ໂອ້ ຫຼົ່ນໝົດ ໂອ້ ເກີນສຸກແລ້ວທຸກຄົນ. ນີ້ທຸກຄົນ ມັນຫຼົ່ນໝົດ ເບິ່ງແມ ໂຕກະຮອກມັນຍັງກິນເນາະ. ສົ້ມມັນສຸກແລ້ວເນາະ ສຸກຈົນຫຼົ່ນໝົດແລ້ວ ແຕ່ວ່າມັນໂຕປະເພດສົ້ມນະ ມັນຊິບໍ່ຫວານໂຕນີ້. ເອົາ ຊິບໍ່ເອົາມັນ ນີ້ທຸກຄົນ. ໝາກໄຟໂຕນີ້ເປັນຊະນິດຂາວ ມັນຈະມີຫຼາຍສີ ຈະມີສີຂາວ ສີແດງ ແລ້ວກໍສີມ່ວງເນາະ ສີຂຽວພ້ອມ. ບໍ່ຫວານ ໄປຕໍ່. ເຮົາເຫັນເຫັດ ແຕ່ວ່າບໍ່ແມ່ນເຫັດທີ່ເປັນຄົນເຮົາກິນໄດ້ ກິນບໍ່ໄດ້ໂຕນີ້. ສິ່ງທີ່ເຮົາຕາມຫາຄືເຫັດແດງເນາະ ຕາມຫາໃຫ້ໄດ້. ອັນນີ້ຄືບໍ່ຮູ້ວ່າເປັນເຫັດຊະນິດໃດ ແຕ່ວ່າກິນບໍ່ໄດ້ແນ່ນອນໂຕນີ້. ໄປເລີຍທຸກຄົນເອີຍ. ການເດີນປ່າໃນໜ້າຝົນແບບນີ້ ຢ່າງທີ່ບອກໄປຫຼາຍໆຄລິບເນາະ ມັນຕ້ອງລະມັດລະວັງເລື່ອງໄຂ້ຍຸງ ເລື່ອງສັດທີ່ມີພິດເນາະ ເພາະວ່າຊ່ວງໜ້າຝົນແບບນີ້ມັນຈະອອກມາຫາກິນນະ ບໍ່ວ່າຈະເປັນງູຂຽວຫາງໄມ້ບໍ ຫຼືວ່າຕະຂາບບໍເນາະ. ຢູ່ທ່າມກາງປ່າເລິກເລີຍທຸກຄົນ ສຸດຍອດ. ນີ້ຄືເຂົາເຫັນເຫັດແດງແລ້ວເນາະ ແຕ່ວ່ານ້ອຍໂພດ ມັນຍັງ ໂອ້ ນີ້ ນີ້ ນີ້ທຸກຄົນ ນີ້ຄືເຫັດແດງເນາະ ໂອ້ ພີ້ກໍມີ ນີ້ກໍມີ ໂອ້ ແດງ ນີ້ຄືເຫັດແດງແລ້ວທຸກຄົນ ມັນກຳລັງຊິອອກດອກ ໃນນີ້ກໍມີ ໂອ້ ໃນຫັ້ນກໍມີ ໂອ້ ນີ້ທຸກຄົນ ໂອ້ ໃນນີ້ກໍມີ ນີ້ທຸກຄົນ ເຫັດແດງ ນີ້ ໂຊກດີຄື ແຕ່ວ່າມັນບໍ່ອອກຫຼາຍເທື່ອ ຄືແບບນີ້ເນາະ ວິທີການຫາເຫັດແດງເນາະ ຖ້າປີນີ້ມັນອອກບ່ອນນີ້ນະ ປີໜ້າມັນກໍຮອດລະດູຂອງມັນ ມັນກໍຈະອອກຄືເກົ່າເນາະທຸກຄົນ. ນີ້ ໂອ້ ເຫັດແດງ ເຫັດແດງ ແຕ່ວ່າຄືຜູ້ໃດບໍ່ຮູ້ ບໍ່ແນະນຳໃຫ້ກິນເນາະ ເຫັດແດງມັນຈະມີສອງຊະນິດເນາະ ບໍ່ແມ່ນແຕ່ສອງຊະນິດ ມັນມີຫຼາຍຊະນິດເລີຍແຫຼະ. ດຽວຊິບອກວິທີໃຫ້ຟັງ ຊິບອກວິທີແບບຊິແນະນຳວ່າໂຕໃດກິນໄດ້ ໂຕໃດກິນບໍ່ໄດ້ເນາະ ສຳລັບເຫັດແດງ ນີ້ທຸກຄົນ ນີ້ ຈີ້ນະຈ້ະ. ອອກໜ້ອຍດຽວເນາະ. ໂອ້ຍ ນີ້ ນີ້ທຸກຄົນ ຄືຊິບອກວິທີ ເຮົາຊິຈຳແນກໄດ້ວ່າໂຕໃດກິນບໍ່ໄດ້ ໂຕໃດກິນໄດ້ຫັ້ນນະ ສຳລັບເຫັດແດງເນາະ ເຫັດອື່ນເຮົາບໍ່ຮູ້ເນາະ ຄືຕ້ອງຫັກແນວນີ້ເນາະ ຫັກເບິ່ງ ຖ້າໂຕເຫັດແດງທີ່ຄົນເຮົາກິນນີ້ນະ ກ້ານຂອງມັນຈະອອກສີດຳໆແບບນີ້ເນາະ ຕາກ້ອງມາພີ້ ນີ້ເນາະ ຈະອອກສີດຳໆແບບນີ້ ແຕ່ວ່າເຫັດແດງໂຕປະເພດທີ່ມັນມີພິດເນາະ ໂຕກິນບໍ່ໄດ້ນະ ເວລາເຮົາຫັກກ້ານມັນອອກມາຈັ່ງນີ້ ຈະເປັນສີຂາວໆເລີຍເນາະ ໂຕນັ້ນກິນບໍ່ໄດ້ ແຕ່ວ່າໂຕນີ້ກິນໄດ້ເນາະ ນີ້ ເປັນກ້ານມັນສີດຳໆຂ້າງໃນມັນເນາະ ນີ້ແຫຼະ ໂຕນີ້ກິນໄດ້ເນາະ ປອດໄພ 1000% ນີ້ໄດ້ໜ້ອຍດຽວ ເປັນອາຫານ ເປັນອາຫານ ເຮົາຊິໄປໝົກກິນແຫຼະໂຕນີ້ ຈັກໜ້ອຍກ່ອນ ເຮົາຊິຫາຕໍ່ໄປເລື້ອຍໆເນາະ ຄັນມີແລ້ວກໍເອົາ ບໍ່ມີແລ້ວກໍສ່ຳນີ້ກໍພໍ ເປັນອາຫານ ໄປກັນ ອໍ ໂທ້ ປຽກໝົດ ກົ້ນປຽກໝົດ. ຄືພື້ນທີ່ນີ້ຄ່ອນຂ້າງອຸດົມສົມບູນຫຼາຍພໍສົມຄວນເນາະ ເພາະວ່ານີ້ມີປ່າໄມ້ ຈະມີຍອດຫວາຍ ມີຫຍັງແບບນີ້ຫຼາຍພໍສົມຄວນ. ຕອນນີ້ເຮົາຕາມຫາເຫັດແດງ ເຫັດແດງ ພີ່ນ້ອງເອີຍ ເຫັດແດງ. ສະອອນນຳຕົ້ນໄມ້ ເຄືອໄມ້ນີ້ອຸດົມສົມບູນ. ໂອເຄທຸກຄົນ ມື້ນີ້ໄດ້ເຫັດແດງໜ້ອຍດຽວເນາະ. ຕອນນີ້ເຮົາຈະຕັດເອົາຍອດຫວາຍນີ້ໜ້ອຍໜຶ່ງ ແລ້ວກໍຈະໄປເຮັດອາຫານກິນ ເພາະວ່າຕອນນີ້ຮູ້ສຶກວ່າຫິວແຮງ ມາແຕ່ເຊົ້າ. ມີເຫັດແດງ ແລ້ວກໍມີປູ ມີປູໜ້ອຍໜຶ່ງ ມີຫອຍໜ້ອຍໜຶ່ງເນາະ ໄປເຮັດກິນ. ຫຼາຍຄົນຈະຖາມວ່າ ເອົາ ເປັນຫຍັງອັນຫວາຍ ຍອດຫວາຍຕົວນີ້ມັນຈະຂົມ ເປັນຫຍັງຄືເວົ້າວ່າຫວານຫັ້ນນະ? ທີ່ຈິງມັນຈະມີຫຼາຍຊະນິດເນາະ ຄືຊະນິດຕົວນີ້ມັນຈະຫວານເນາະ ກິນດິບໆກໍຫວານໆນະ. ໂຕຊະນິດທີ່ຂົມຫັ້ນນະ ໃບຂອງມັນຈະໃຫຍ່ເນາະ ແບບໃຫຍ່ອອກນະ. ໂຕນີ້ມັນຈະຫວານເນາະພີ່ນ້ອງເນາະ ເພາະວ່າຂ້ອຍເປັນຄົນຢູ່ພູຢູ່ເຂົາຢູ່ປ່ານະ ຂ້ອຍຮູ້ດີເນາະ. ຂ້ອຍບອກວ່າຄັນຫວານກໍວ່າຫວານ ຂົມກໍວ່າຂົມເນາະ. ໂຕນີ້ຈະຫວານ ອອກຫວານໆຂົມໆນິດໜຶ່ງເນາະ. ກິນດິບກໍໄດ້ພີ່ນ້ອງ ກິນສຸກແບບໄປເຜົາກິນກໍໄດ້ ໄປແກງກິນກໍໄດ້ ແລ້ວແຕ່ຄົນມັກ. ໄປຂັງນີ້ໝົດ ນີ້ທຸກຄົນ ກິນຕາງເຂົ້າໄດ້ເລີຍ. ເຂົ້າເອົາເຊາະ. ມາອີກ ນີ້ຄືເຫັດເນາະ ແຕ່ວ່າບໍ່ຮູ້ວ່າເຫັດຊະນິດໃດ. ນີ້ເນາະ ມັນຄືເຫັດທຸກຄົນ. ນີ້ບໍ່ແມ່ນຜົນລະໄມ້ປ່າເດີ ມັນເປັນເຫັດເດີ. ນີ້ເນາະ ນີ້ ມັນຄືເຫັດ. ນີ້ກໍເຫັດ. ນີ້ກໍເຫັດຄືກັນ. ແຕ່ວ່າສິ່ງທີ່ເຮົາມາຕາມຫາມື້ນີ້ຄືເຫັດແດງນະ ບໍ່ແມ່ນຕາມຫາເຫັດນີ້. ອັນນີ້ບໍ່ຮູ້ວ່າເຫັດແມ່ນຫຍັງເນາະ ມັນໄວ້ເປັນກິນ. ໄປ. ຄືທຸກຄົນ ຕອນນີ້ເຮົາຊິລົງໄປຫານ້ຳເນາະ ຊິໄປກໍ່ໄຟແລ້ວກໍທຳອາຫານກິນນະ ຫິວແຮງ. ອ້າຍ ຕ້ອງລະວັງໜ້ອຍໜຶ່ງ. ເອີຍ ໂອ້ຍ ເອີຍ ອັນຕະລາຍ ອັນຕະລາຍ. ຕອນນີ້ເຮົາຈະໄປຮອດອັນໃກ້ໆນ້ຳແລ້ວເນາະ ເຮົາຊິໄປກໍ່ໄຟ ຊິເຮັດອາຫານກິນທຸກຄົນ ດຽວເຈີກັນ. ຄືທຸກຄົນ ຕອນນີ້ເຮົາຊິກໍ່ໄຟນະ ການກໍ່ໄຟໃນໜ້າຝົນແບບນີ້ຄ່ອນຂ້າງລຳບາກ ລຳບາກທຸກຄົນ. ເພາະສະນັ້ນເຮົາຈະກໍ່ໄຟບົນນີ້ເນາະ ຕົ້ນໄມ້ທີ່ເຂົາປາດໄປທຳບ້ານນະ ຊາວບ້ານເຂົາປາດໄປທຳບ້ານ ແລ້ວກໍອັນນີ້ເສດເຫຼືອຂອງມັນເນາະ ເຂົາຈະກໍ່ໄຟບ່ອນນີ້. ບໍ່ຮູ້ວ່າຈະກໍ່ໄດ້ບໍ່ ຄັນກໍ່ບໍ່ໄດ້ກໍບໍ່ໄດ້ກິນ ກິນເຂົ້າລ້າໆເອົາ. ໂອເຄ ແລ້ວເຈີກັນທຸກຄົນ. ໂອ້ ກວ່າຊິກໍ່ໄຟໄດ້ໂຄດລຳບາກ ໃຊ້ເວລາເປັນຊົ່ວໂມງກວ່າໆເນາະ ກວ່າຈະກໍ່ໄດ້ນະ. ເພາະວ່າມັນແບບປຽກຊື້ນນະ ຝົນຕົກແລ້ວກໍ ນີ້ແຫຼະ ມັນລຳບາກເວລາຝົນຕົກແບບນີ້ ກໍ່ໄຟເນາະ. ໂອເຄ ຕອນນີ້ເຮົາຊິເຮັດອາຫານເນາະ ດຽວເຈີກັນ. ຄືຕອນນີ້ເຮົາຊິໝົກເຫັດກິນທຸກຄົນເລີຍ. ໃນທີ່ສຸດເຮົາກໍກໍ່ໄຟໄດ້ເນາະ ນີ້ ທ່າມກາງບັນຍາກາດ. ໂອ້ ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລານານພໍສົມຄວນເນາະ ຕອນນີ້ມັນໜ້າຈະສຸກແລ້ວແຫຼະ. ນີ້ຄືເຫັດເນາະ. ໂອ້ ເອົາອອກນີ້ໄວ້ນີ້ກ່ອນ ເອົາອອກນີ້ໄວ້ ແລ້ວກໍເຮົາຈະເອົາໄຟຖິ້ມໝົດເລີຍ ແລ້ວກໍຈະກິນຢູ່ນີ້ເນາະ. ກວ່າຊິກໍ່ໄຟໄດ້ໂຄດລຳບາກ. ເອີຍ ລຳບາກແຍະ ດຽວຄັດກະ ນີ້ແຫຼະ ເຮົາຊິກິນເຂົ້າຢູ່ນີ້. ເອົາໃບຕອງ ຊິຈຸໃຫ້ກິນແລ້ວນີ້. ອ້າປາກ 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 ອ້າປາກ. ນີ້ເປັນໄດ້ອາຫານປ່າ ອາຫານສົດໆ ທັງນັ້ນທຸກຄົນ. ໂອ້ ເຫັດແດງ ມາເບິ່ງພີ້ຕາກ້ອງ ແດງອີ່ຫຼີນີ້. ນີ້ຄືເຫັດແດງເນາະ. ອາໂລໂລ ຊິມກ່ອນ. ປີນີ້ບໍ່ໄດ້ກິນຈັກບາດເລີຍ. ສຸດຍອດ. ອາໂລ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  ອາຫານສົດໆ. ອັນນີ້ກໍຜັກຫວ້າ ອັນນີ້ກໍຜັກ ອັນນັ້ນ ບີ ເຂົາເອີ້ນວ່າເບ້ຍ ບີຟານນະ ຜັກບີຟານ ບີຟານນັ້ນແຫຼະ ຂົມໆ ເນາະ ຈ້ຳແຈ່ວ ສຸດຍອດລົດຊາດ. ແລ້ວກໍອັນນີ້ກໍຜັກກູດ ຜັກກູດ ອັນນີ້ກໍແບບຍຳນະ ຍຳຜັກກູດສົດໆ ເລີຍ. ແລ້ວກໍມີປູນະ ກິນກັນທຸກຄົນ. ໂອເຄ ຕອນນີ້ກິນເຂົ້າກັນ. ໂອເຄທຸກຄົນ ຕອນນີ້ເຮົາຊິຊິມກ່ອນນະ ໄອ້ກົກເປັນຄົນຊິມກ່ອນ ຊິຊິມເຫັດແດງ ເພາະວ່າເປົ້າໝາຍຫຼັກຂອງເຮົາຄືເຫັດແດງເນາະ ເປັນຢາສະໝຸນໄພຊະນິດໜຶ່ງເລີຍນີ້. ໂອ້ ເຫັດແດງກັບເຂົ້າໜຽວ. ສຸດຍອດ. ແລ້ວກໍກັບຕົງນີ້ ຜັກກູດເນາະ ຍຳຜັກກູດນະ ນີ້ແລ້ວກໍ ເຮີ້ຍ. ຢາກ ຢາກ. ອັນນີ້ຄືຜັກຫວ້າທຸກຄົນ ກິນດິບໄດ້. ບັນຍາກາດແລງໆ ທຸກຄົນເອີຍ ກິນເຂົ້າທ່າມກາງສາຍຝົນປຽກຊື້ນ. ຄືມີຍຸງຫຼາຍນະ ຕ້ອງເອົາຢານີ້ເນາະໄປ ຢາອຸດຍຸງຫັ້ນ. ໂອ້ ບໍ່ໄດ້ກິນເຂົ້າທັງວັນ ຕອນນີ້ກໍ 3 ໂມງແລງແລ້ວ. ນີ້ຕາກ້ອງເຮົາ. ນີ້ແຫຼະທຸກຄົນ ບັນຍາກາດການກິນເຂົ້າຢູ່ປ່າເນາະ ກິນຢູ່ ຄັນເຂົ້າປ່າໄປນີ້ ອາຫານນີ້ມັນບໍ່ອຶດເນາະ ກິນໄດ້ເກືອບວ່າທຸກຢ່າງນະ ບໍ່ວ່າພືດ ບໍ່ວ່າສັດ ບໍ່ວ່າແມ່ນຫຍັງເນາະ ຫຼາຍໆຢ່າງກິນໄດ້ ເພາະສະນັ້ນບໍ່ມີວັນອົດຕາຍເນາະ ຖ້າຕາຍໄດ້ກໍຕໍ່ເມື່ອ ຄັນ ຄືເວົ້າງ່າຍໆ ເວລາແບບເຂົ້າປ່າໃນເຂດ ຂົງເຂດບ້ານຂ້ອຍເນາະ ບໍ່ມີອົດຕາຍ ແຕ່ວ່າຈະຕາຍຍ້ອນໄຂ້ຍຸງບໍ ໄຂ້ປ່ານັ້ນແຫຼະ ຫຼືວ່າສັດມີພິດເນາະ ຄັນບໍ່ລະວັງ. ອາຫານພວກ ອາຫານມັນອຸດົມສົມບູນນະ ສຸດໆເລີຍ. ສຸດຍອດ. ຄັນຜູ້ໃດບໍ່ເຄີຍເຂົ້າປ່າແບບເນາະ ແນະນຳບໍ່ໃຫ້ເຂົ້າປ່າຊ່ວງໜ້າຝົນແບບນີ້ ມັນອັນຕະລາຍ ອັນຕະລາຍຫຼາຍຢ່າງ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມແລ້ວເນາະ ໃຊ້ເວລາໄປຫຼາຍຊົ່ວໂມງເຕີບໃນການມາ ຄືເວລາຢູ່ປ່ານີ້ແບບວ່າ ຮູ້ສຶກວ່າເວລາແບບໝົດໄວອີ່ຫຼີເນາະ ເຮົາມາແຕ່ຕອນເຊົ້າໆ ແຕ່ວ່າຄືແບບໜ້ອຍດຽວໜຶ່ງລະ ມັນກໍຊິຄ່ຳແລ້ວ. ໂອເຄ ຕອນນີ້ເຮົາຊິກັບບ້ານເນາະ ຊິກັບບ້ານ ດຽວໃນອັນລະຫວ່າງທາງເຮົາຊິເກັບເອົາອັນຜັກແມ່ນຫຍັງ ໝາກໄມ້ແມ່ນຫຍັງເນາະ ກັບໄປບ້ານເນາະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ ແລ້ວເອົາໄວ້ໃນ ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນທຸກຄົນ ສຳບາຍດີ.